ສະບາຍດີ ສະຫວັດດີເນາະ ທຸກຜູ້ທຸກຄົນເນາະ ໝູ່ເຈົ້າ. ມື້ນີ້ກໍນີ້ແຫຼະ ມາກິນມາມ່າຮອບເດິກອີກແລ້ວ. ຄິດແບບເລື່ອງຂອງກິນນີ້ຍາກເນາະ ແຕ່ວ່າຄັນເປັນມາມ່ານີ້ມັນງ່າຍເດ້ເນາະ ບໍ່ຄິດອີ່ຫຍັງວຸ່ນວາຍຫຍຸ້ງຍາກແມ່ນບໍ່? ຫາຊື້ໄດ້ຢູ່ເນາະ ຂອງຢູ່ຂອງກິນເນາະ ແຕ່ວ່າຊິວ່າຈັ່ງໃດເນາະ ແນວມັນເຄີຍກິນບໍ ເດິກໆມັນກິນງ່າຍເນາະ. ຄົນກໍຊິມັກສົງໄສເນາະວ່າເປັນຫຍັງຈັ່ງມັກກິນແຕ່ມາມ່າເນາະ ລວກມາມ່າເນາະ. ອັນນີ້ກໍຢາກຊິຕອບວ່າ ເລື່ອງຂອງຂ້ອຍເນາະ ເວົ້າຫຼິ້ນ ເວົ້າຫຼິ້ນເນາະ ຢອກໆ. ອັນນີ້ກໍຍ້ອນທຸກຄົນນັ້ນແຫຼະເນາະ ຮູ້ບໍ່ວ່າເປັນຫຍັງຈັ່ງວ່າວ່າຊັ້ນ. ຍ້ອນວ່າເວລາຂ້ອຍເຮັດກ່ຽວກັບມາມ່າ ເຮັດຄລິບກັບອັນລວກໝີ່ລວກຫຍັງນີ້ ຄົນກໍຊິມັກເບິ່ງໄດ໋. ຂະໜາດຂ້ອຍເທໝີ່ຊື່ໆ ຍັງມີຄົນເບິ່ງຂອງຂ້ອຍກໍສອງສາມພັນນີ້ ຂ້ອຍກໍ ກໍດີໃຈຫັ້ນນະ ບໍ່ຕ້ອງຮອດວ່າໝື່ນຮອດແສນດອກ ຂ້ອຍຄຸມື້ນີ້ນະ ພໍໄດ້ມີກຳລັງໃຈເຮັດເນາະ. ອັນນີ້ເລີຍສາເຫດຫຼັກໆເນາະທີ່ມັກ ບໍ່ແມ່ນຫຍັງດອກ ກໍກິນງ່າຍອີ່ຫຼີເນາະ ທຸກຄົນກໍໜ້າຊິຮູ້ດີເນາະ ເພາະວ່າມັນເປັນຂອງທີ່ແບບເຮັດງ່າຍ ກິນສະບາຍ ກິນແບບບໍ່ຕ້ອງມີອີ່ຫຍັງຫຼວງຫຼາຍຫັ້ນນະ. ຖ້າຄົນກິນງ່າຍເດ້ ຖ້າຄົນກິນຍາກກໍຄືຊິບໍ່ແລ້ວເນາະ ແຕ່ຂ້ອຍນະແລ້ວເນາະ ເດິກໆຂ້ອຍຢາກຄິດຫິວມາເນາະ ກໍຂອງມັນມີໄວ້ຕິດຫ້ອງຕິດຫຍັງຢູ່ແລ້ວເນາະ ມີໝໍ້ນ້ອຍໆອັນໜຶ່ງ ສາຍໄຟແລ້ວກໍຈົບແມ່ນບໍ່? ນີ້ແຫຼະເນາະ ຄັນວ່າຄົນມັກງ່າຍຄືຂ້ອຍເດ້ ຂ້ອຍກໍມັກງ່າຍກິນງ່າຍ ແຕ່ໄປຊື້ຂອງກິນນີ້ແປກແບບໜຶ່ງເດ້ ຂ້ອຍຊິໄປເລືອກ ຂ້ອຍຊິແບບຄິດເດ້ວ່າແນມຫັ້ນແນມນີ້ເດ້ ແນມລາຄາກໍບໍ່ປານໃດ ແຕ່ວ່າຄິດຫຼາຍຫັ້ນນະ ກ່ອນຊິຊື້ນະ. ຄັນມາມ່ານີ້ບໍ່ຍາກ ບໍ່ຍາກຄິດເລີຍເນາະ ຍ່າງເຂົ້າໄປກໍຈັບໂລດ ແມ່ນບໍ່ລະ? ບາງຮ້ານກໍເຂົ້າໄປ ເຂົາຍັງອາຍ ເລືອກຫັ້ນເລືອກນີ້ ເຂົາກິນກໍຍ່າງອອກມາເດ້ ມັນບໍ່ມັກຫັ້ນນະ. ກິນງ່າຍ ແຕ່ເວລາຊື້ນະ ຊື້